ສະຫວັດດີ ສະບາຍດີ FC ສາວລອຍ FC ນ້ອງບຸນເພັງ FC ນ້ອງບຸນມີເນາະ. ມື້ນີ້ບ່າວບາງມາຫຼິ້ນນຳເພິ່ນຄືເກົ່າເດີ ມື້ນີ້ເດີ. ກະຕິດໜີ້ໄວ້ກ່ອນເດີພີ່ນ້ອງ ກົກໂກຍຫັ້ນເນາະ ກົກໂກຍຕິດໜີ້ໄວ້ກ່ອນກັບໝາກຫຸ່ງນະ ໃຫ້ເພິ່ນດີເຈັບທ້ອງເຈັບໄສ້ກ່ອນ. ຈັກໜ້ອຍເອົາໝາກຫຸ່ງມາເຮີ ແລ້ວພັດເພິ່ນຊິໄປລັກຕຳໝາກຫຸ່ງນີ້ແຫຼະ ເວນກຳໄປແລ້ວເນາະ ບຸນເພັງເນາະ. ບຸນເພັງຊິໄດ້ນອນເຝົ້າແມ່ແລ້ວບາດນີ້. ມາ ໄຂ້ແລ້ວ ໄຂ້ແນ່ ໄຂ້ແນ່ແລ້ວ. ກິນຢາ ກິນຢາແລ້ວເນາະ ໄຂ້ແນ່ແລ້ວ. ມາຢ້ຽມມາຢາມອີກແລ້ວເດ້ນີ້. ເບິ່ງຊິເຫົ່າໄປເຫົ່າໄດ້ບໍ່ນີ້ ລະວັງມັນໜີບມືນ້ອງເດີ. ສະບາຍດີ ສະບາຍດີກ່ອນ. ລະວັງລົ້ມເດີ. ບຸນເພັງ ບຸນເພັງ ສະບາຍດີດູ ບຸນເພັງ. ປ້າດ ເພິ່ນໄປເຮັດສວຍງາມແທ້ ອາບນ້ຳບໍ່ນີ້? ອາບນ້ຳແລ້ວແມ່ນຈັກເດ້ນີ້. ແມ່ນນະບຸນເພັງ ອາບນ້ຳແລ້ວ ແນ່. ແມ່ກໍໄດ້ບໍ່ໄດ້ອາບຂ້ອຍ. ແມ່ບໍ່ໄດ້ອາບເພິ່ນຊ້ຳບໍ່? ອາບແລ້ວມັນໜາວ. ຂ້ອຍກໍໄດ້ບໍ່ໄດ້ອາບ. ເອົາອັນນັ້ນ ຂະໜົມໃຫ້ບຸນເພັງກັບບຸນມີກິນ. ສະບາຍດີສາວລອຍ. ສະບາຍດີ. ຢູ່ຄົບໜ້າຄົບຕາ ທັງຜູ້ໃຫຍ່ທັງຜູ້ນ້ອຍ. ສະບາຍດີແລ້ວ ສະບາຍດີແລ້ວ. ສະບາຍດີແລ້ວບໍ່? ລືມ. ມື້ນີ້ມາຖາມອາການນີ້ເນາະ. ກິນໄດ້ບໍ່ຫາ ກິນໄດ້ບໍ່? ຍຳ ຢ່າໃຫ້ມັນປະຫຼຸດຫົວຄໍເດີ ອີລອຍເດີ ອີລອຍບຸນມີເດີ. ສະບາຍດີ ສະບາຍດີກ່ອນ ສະບາຍດີ. ຢ່າໃຫ້ນ້ອງຫຼາຍ ຢ້ານເປັນຫວັດ. ມີແຕ່ເຈົ້າກິນໂລດ. ເອົາຂະໜົມມາໃຫ້ເພິ່ນແດ່ ເພື່ອພີ່ນ້ອງເອີຍ ໄປຊື້ຂະໜົມ ແລ້ວກະຂະໜົມມາຢາຍໃຫ້ຜູ້ລະກ້ອນສອງກ້ອນ. ນີ້ລະວັງ ເພິ່ນຊິສັກລະເຮົາເດີ ເພິ່ນມີສະບາຍ. ພໍແລ້ວ. ແມ່ນລະອື່ນຫຼືວ່າຫຍັງອະ? ສະບາຍດີ. ສະບາຍດີ. ແນວນັ້ນແຫຼະ ເຫັນວ່ານ້ອງເຈົ້າເປັນແນວໃດ ນ້ອງເຈົ້າຈັກຄວາມນະ. ສະບາຍດີ. ຕົບມືອີກ. ສະບາຍດີ. ເປັນແນວໃດ ໄຂ້ແນ່ແລ້ວເຈົ້າຫາ? ກໍຍັງຫຸ້ມໆຢູ່ບໍ່? ຄັນຍັງຫຸ້ມໆກໍກິນຢາຕະຫຼອດ. ຢາເດ້ ເຈົ້າກິນຕະຫຼອດບໍ່? ກິນຕະຫຼອດ. ຢາກໍສາວລອຍເພິ່ນກິນຕະຫຼອດ ພໍ່ພີ່ນ້ອງ. ແມ່ນຂາຂໍແມ່ນ. ມັນແຂງບໍ່ ບຸນເພັງ? ຕອນເປັນໜ່ວຍມັນແຂງນະ. ແຂງບໍ່ຕອນນັ້ນ? ແຂງຫຼືມັນບໍ່ແຂງ? ດຽວມັນຂາຂໍນ້ອງເລີຍ. ຕໍ່ເລີຍ. ມື້ນີ້ກະຢູ່ເຮືອນຢູ່ຊານ ເພາະວ່າເພິ່ນໄປເຊາະໄມ້ຊ່ອຍເຂົາ ພໍ່ແມ່ພີ່ນ້ອງ ເຊາະໄມ້ຊ່ອຍໄທບ້ານເນາະ. ອ້າຍ ບຸນມີກັບບຸນເພັງຢູ່ເຝົ້າແມ່. ອ້າຍບອກເຮີຕັກນ້ຳໃຫ້ແມ່ ຕັກແລ້ວ. ຄັນແມ່ຈະກິນນ້ຳລະຕັກນ້ຳໃຫ້ແມ່. ບໍ່ກິນ ກິນເອງເລີຍ. ກິນເອງເລີຍ. ໃຫຍ່ເລີຍເນາະ ໃຫຍ່ລະກິນເອງເລີຍ. ບໍ່ ໃຫຍ່ລະກິນເລີຍ. ກິນເລີຍ. ມາຫາຂ້ອຍຕັກເລີຍ ກິນເລີຍ. ກິນເລີຍເນາະ. ແພງແມ່ກັນແນວນັ້ນແຫຼ້ວ ຕັກນ້ຳໃຫ້ກິນ. ເຈົ້າຢູ່ນຳແມ່ໝົດມື້ບໍ່ມື້ນີ້? ໄປຫຼິ້ນນຳ. ກິນແລ້ວເຂົ້າ? ນ້ອງເຈົ້າໄດ້ກິນແລ້ວ? ເພິ່ນເລີເປຜົມມານາງງາມ. ເບິ່ງປິ່ນມາດູທາງຫຼັງນະ ນີ້ກໍງາມເລີຍ. ອາບນ້ຳແລ້ວນຸ່ງເສື້ອແຂນຍາວ ເຮົາກຶບກັບແຮງງາມ. ຂຶ້ນໄປອາບນ້ຳ ຂ້ອຍປັດ ປັດເຮືອນເນາະ. ປັດທຳຄວາມສະອາດແຫຼະ. ເຮືອນຊານບ້ານຊ່ອງ ແມ່ນແຫຼະ. ບັດນີ້ບ່າວສາໂລກໍກັບເມືອແລ້ວເນາະ. ເມືອແລ້ວ. ມື້ອື່ນແລ້ວເພິ່ນຊິໄປອັນດູດນ້ຳບໍ່ເພິ່ນວ່າ. ເພິ່ນມາຢ້ຽມສາວລອຍ ພໍ່ແມ່ພີ່ນ້ອງ ມາຢ້ຽມນ້ອງເພິ່ນ. ນ້ອງລົມ ມາ ເຮີ້ຍ ລົມເລີຍ ລົມ. ບຸນເພັງ ແມ່ນຢູ່ບໍ່ນີ້ຮະ? ລິບລົງພີ້ບໍ່ໄດ້ເດ້. ຢ່າໄປເຄີເດີ ຢ່າໄປເຄີເດີ ບຸນມີເດີ. ຢ້ານຕົກ ຢ້ານຕົກ. ມາ ຈັບມື. ບໍ່ຕົກດອກ. ໄປດິ ໄປດິ. ບໍ່ຕົກດອກ. ບໍ່ຕົກຊະ. ຈັບໄວ້ ມື ຈັບເອົາໄວ້ນີ້. ມັນມີຈັບ. ມື້ເຊົ້ານີ້ມັນຂຶ້ນເຮືອນ. ມື້ ເຊົ້ານີ້ມັນຂຶ້ນເຮືອນ. ເຮືອນເສີ. ເຮືອນນັ້ນນີ້. ຂຶ້ນເອງ ຂຶ້ນຂັ້ນໄດ. ຢ່າປະເອົາຂຶ້ນເດີ ຢ້ານເພິ່ນຕົກເດີ. ບໍ່ໄດ້ຕົກ ຂ້ອຍເອົາຂຶ້ນເລີຍ ບໍ່ໄດ້ຕົກ. ເຈົ້າລະເບິ່ງນ້ອງ. ສາວລອຍໄດ້ກິນເຂົ້າແລ້ວ. ມື້ນີ້ຕົກແລ້ວ ມື້ນີ້ຕົກ. FC ວ່າຢ່າໃຫ້ທ້ອງວ່າງເດີ ຈັກໜ້ອຍພັດປຸ້ນທ້ອງ ແບບວ່າເຈັບທ້ອງຫັ້ນນະ. ແຕ່ວ່າເຮົາຢາກແລ້ວເຮົາກິນໂລດເນາະ. ອັນນີ້ເດ້ ກິນແລ້ວເຂົ້າຫາ ອັນນ້ອຍໆນີ້ນະ ນ້ອຍໆນີ້ນະ. ເປັດ ເປັດເອົາເຂົ້າເຮົາແລ້ວກັນ. ແຍະເຈີ ແຍະເຈີ ກິນຫຼາຍ ເອົາເດີ ກິນຫຼາຍ ກິນຫຼາຍເຈັບທ້ອງ ກິນຫຼາຍເປັນຫວັດ. ຮະ ເປັນຫຍັງອັນນັ້ນ? ໄປເອົານ້ຳເລີຍ ຢາກໄດ້ເງິນ. ເອົານ້ຳໃຫ້ແມ່ກິນດູ ບຸນມີ ບຸນເພັງ. ໃສເບິ່ງ ອ້າຍຊິເບິ່ງນີ້ ບຸນເພັງໄປຊື້. ໂອ້ ບຸນເພັງຮູ້ຈັກຄວາມ ຕັກນ້ຳໃຫ້ແມ່ກິນ. ບີບໄດ້ບໍ່? ບີບໄດ້ບໍ່ອີ່ຫຼ້າ? ໂອ້ ມີຢູ່ກະຕຸກ. ໂອ້ ຈົບ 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 ເອົານ້ຳໃຫ້ແມ່ກິນນຳ. ເບິ່ງແດ່ ນ້ອງເຈົ້າກໍເບິ່ງຢູ່ຫະ. ໂອ້ຍ ເພິ່ນວ່າ ບຸນເພັງຈົບຫຼາຍ ເອົານ້ຳໃຫ້ແມ່ກິນ. ຫຶ ນ້ຳເປັນຫຍັງ? ບີບໃໝ່ດ້ວຍລະ ບີບໃໝ່ໄດ້ບໍ່? ບໍ່ຊື້. ຮະ? ຊື້ ເຂົ້າ ເຂົ້າ. ໂອ້ ເດັກນ້ອຍກິນເນາະ. ຖິ້ມໃສ່ລະ ຖອດຖິ້ມໄປ ຖອດຖິ້ມ. ເພິ່ນອັນນັ້ນ ເດັກນ້ອຍກິນແລ້ວກະເຂົ້າຖື. ແມ່ນເຢີບໍ່ນີ້ຫານີ້? ແມ່ນເຢີໄໝຈັກ? ລອງເບິ່ງ ລອງເບິ່ງຫາ. ເອົາໃສ່ຈອກບໍ່? ໃສ່ຈອກນ້ອຍໆ ໃສ່ຈອກອີກລະ. ພຸ້ນຈອກຢູ່ ແມ່ນບໍ່ຈອກ? ບີບມາໃຫ້ນ້ອງກິນກ່ອນນະ. ອັນນັ້ນກົກຫຍັງຫັ້ນນະ? ບ່າວນົງບໍ່ເອົາມາໃຫ້ນະ? ແມ່ນ. ໂອ້ ມີແຕ່ໄດ້ປູກ. ລືມແລ້ວ. ແລ້ວກັນໂລດ ພໍ່ແມ່ພີ່ນ້ອງ ມັນຊິເປັນຢູ່ກົກເສົານັ້ນແຫຼະ ນ້ອຍແລ້ວເນາະ ນ້ອງມີເນາະ. ຂ້ອຍໃຫ້ ຍັງບໍ່ນົງໃຫ້ພອນວິໄລ. ພອນວິໄລຊິມາຊະບໍ່? ບໍ່ ໃຫ້ໃສ່ອ້າຍພໍ່. ໃຫ້ເຈົ້າເມືອປູກ. ແມ່ນ. ລືມແລ້ວເນາະ. ເຫັນບໍ່ຈອກຫະ? ຕັກມາໃຫ້ແມ່ກິນຢູ່ ເປັນຢູ່. ເບິ່ງ ອ້າຍຊິເບິ່ງນີ້ ອ້າຍຊິຖ່າຍໃຫ້ FC ເບິ່ງນີ້ ບຸນເພັງແພງແມ່ຢູ່ບໍ່ ຫຼືວ່າບໍ່ແພງ? ຈອກນັ້ນແຫຼະ. ບີບເອົາເລີຍ ບີບໄດ້ບໍ່? ໂອ້ ເປັນແລ້ວ ບຸນເພັງນີ້ເປັນແລ້ວ. ຈົບ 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 ຈົບຫຼາຍ ຈົບຫຼາຍ. ໂຕນັ້ນແຫຼະ ໂຕນີ້ແຫຼະ. ບໍ່ ໂຕນີ້ ໂຕຈັບທຳອິດນະ. ກິນໂຕໜຶ່ງໃຫ້ມັນໝົດກ່ອນແຫຼະ ນ້ຳກໍ ລະວັງລົ້ມ ລະວັງລົ້ມ. ເອົາໂຕມັນມີຫັ້ນນີ້ລະ. ຢ້ຽມ ໂຕນັ້ນແຫຼະ. ອ້າວ ໂທ້ ກິນເກັ່ງອີ່ຫຼີເນາະ ຖ້າເຈົ້າກໍໄດ້ ຊິໝົດແຫຼະ ເຂົ້າດຽວໜຶ່ງ. ແບບວ່າຕົ້ມແກງອີ່ຫຍັງກໍເອົານ້ຳອັນນີ້ເລີຍລະວ່າ. ຄັນນ້ຳບາດານກໍຕົ້ມໄດ້ຢູ່ດອກ ນ້ຳບາດານນ້ຳສ້າງນະ. ແຕ່ມັນກໍບໍ່ຍາກປານໃດແຫຼະ ເພາະວ່າມັນເປັນນ້ຳເຄັມເດ້ ພໍ່ແມ່ພີ່ນ້ອງເອີຍ. ບາດານນະເຄັມເດ້. ນ້ອງເຈົ້າເດ້ ບໍ່ແມ່ນຢາກນ້ຳບໍ່ນີ້? ຈາບໍ່ ຈາເດີບໍ່ ງົວເດີບໍ່? ອາບຸນມີ ກິນນ້ຳ ກິນນ້ຳ. ຄ່ອຍໆເດີ. ເອີຍ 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 ຮະ? ຄັນມີມົນເດີກະໂຕນີ້ກໍໄປເຊີກະຍາແລ້ວ ພໍ່ພີ່ນ້ອງ. ອັດໄວ້ແລ້ວວ່າເທື່ອໜ້າກໍຫາອີກ. FC ເພິ່ນວ່າໃຫ້ບຸນເພັງນະຮັກສາແດ່ເດີວ່າຊັ້ນ ສິ່ງຂອງ FC ເຮີນະ ຮັກສາເອົາເດີ. ຮະ ເພິ່ນເອົາໃຫ້ຫຍັງກໍຮັກສາເອົາ ຢ່າຖິ້ມ ຮັກສາໄວ້ ເກັບໄວ້. ຮະ ບັດເທື່ອໜ້າເຈົ້າຢາກໃຊ້ກໍສະບາຍ ເພິ່ນໃຫ້ແລ້ວເດ້. ຄັນເຈົ້າບໍ່ຮັກສານະບໍ່ໄດ້ເດ້ ເພິ່ນບໍ່ໃຫ້ເດ້. ເກີບເຈົ້າເດ້ ບໍ່ແມ່ນຂາດແລ້ວແມ່ນຈັກ ແມ່ນໝານ້ອຍກັດແລ້ວຈັກ. ກາງຄືນກໍເຈົ້າກໍເອົາຂຶ້ນໄວ້ເທິງພີ້ແຫຼະ. ຄັນຢ້ານມັນກັດ ໝານ້ອຍກັດແລ້ວແຫຼະ ບໍ່ໄດ້ຖືເກີບງາມເດ້. ບໍ່ກັດ ບໍ່ກັດດອກ ບໍ່ກັດດອກ ມັນນອນ. ນອນບໍ່? ຮັກສາເອົາເດີສິ່ງຂອງ. ຈັກໜ້ອຍວ່າ FC ມີເຮີແລ້ວ ໂອ້ຍ ແລ້ວແຫຼະເນາະ. ບຸນມີແຫຼະຊິມີໄດ້ FC ບໍ່ໃຫ້ແຫຼະ. ແຕງໂມ ຫື? ມັນເປັນໄດ້ ບັກແຕງໂມອັນນັ້ນ ເອື້ອຍດຳ ຂອງເຈົ້າເດ້ຊະ ບັກແຕງໂມເຈົ້າເດ້. ໂອ້ ນີ້ມັນໝາກແຕງໂມ. ຕອນນັ້ນມັນຂຶ້ນແລ້ວ ຂຶ້ນໃຫຍ່ແລ້ວ. ເອີ ເພິ່ນເວົ້າປາລາຍຢູ່ເຮືອນ. ເອື້ອຍດຳຫັ້ນປູກເປັນ ປູກກິນແບບເອື້ອຍດຳຫັ້ນ ບໍ່ໄດ້ມີສານເຄມີ ບໍ່ໄດ້ເປັນພະຍາດ ບໍ່ໄດ້ເປັນຫວັດ. ອັນນີ້ເຄມີ. ຄັນໝາກໂມໂຕເຂົາຂາຍຫັ້ນຢາກກິນໂຕນະ ປຸຍ ປຸຍຫຼາຍ. ເຈົ້າຫຼາຍອັນນັ້ນບໍ່? ເປັນຫວັດໄດ໋ ໝາກໂມອັນນັ້ນໄດ໋ ມັນຫວານ ຫວານແຮງ. ເອີຍ ຢ່າມັນໄດ້ ຈະຊິໄປສັກລະເຮົາ ແມ່ເຈົ້ານັ້ນຕິ ແມ່ເຈົ້ານັ້ນຕິຊິເປັນທຸກນະ ທຸກພາບ ຈັ່ງນັ້ນເອົາບຸນເພັງໄປສັກຢາ ເພິ່ນວ່າ. ອ້າຍກໍມີກ້າ ອ້າຍກໍມີກ້າມາຖ່າຍແຫຼະ ເຈົ້າເປັນຫວັດຂີ້ມູກປີດປາດຢູ່ ອ້າຍກໍຢ້ານຕິດຄືກັນແຫຼະ. ຮະ ອ້າຍກໍຢ້ານຕິດຫວັດນຳລະວ່າ ບັດມາຖ່າຍຄລິບກະ ນັ້ນ ນັ້ນ ຍັງສູບຂີ້ມູກໃສ່ ຢ້ານເດ້. ໜ້ອຍດຽວ ໜ້ອຍດຽວ ໜ້ອຍດຽວໂລດ ມັນນີ້ ໄປແລ້ວ ໄປແລ້ວເປາະ. ຢາກໄປໂຮງຮຽນເລີຍ. ຢາກໄປເປີດເລີຍ ເນາະ. ຢາກໄປ ຢາກໄປອີ່ຫຼີບໍ່ໂຮງຮຽນນະ? ຮະ ໄປເລີຍ ແລ້ວຊິໄປສົ່ງເຈົ້າຫັ້ນ. ບໍ່ມີຄູ. ຄັນເຈົ້າໄປໂຮງຮຽນນີ້ໜ້າຈະສະຫຼາດກວ່ານີ້ເດ້ນີ້ ອັນນີ້ຍັງບໍ່ໄດ້ໄປກໍຍັງສະຫຼາດເນາະ ຮູ້ຈັກ. ບໍ່ເຫັນ ບໍ່ເຫັນຄູ. ບໍ່ເຫັນຄູຊ້ຳ. ໄປໂຮງຮຽນກໍຢ່າໄປຫາມັກຜູ້ບ່າວແຫຼະ ຈັ່ງນັ້ນເພິ່ນຈະໄດ້ໂພແຕ່ນ້ອຍ. ເອີ ຕັ້ງໃຈຮຽນກ່ອນ. FC ວ່າໃຫ້ນາງບຸນເພັງເຂົ້າໂຮງຮຽນເດີວ່າຊັ້ນ. ນາງບຸນເພັງຈະໄດ້ປຶ້ມເນາະ ເພິ່ນໄດ້ປຶ້ມ ເພິ່ນກໍໜ້າຈະເຂົ້າໂຮງຮຽນແລ້ວບັດນີ້. ແພງຢູ່ນ້ອງຫະ ຫຶ ບ່າວບຸນເພັງ ມີ FC ວ່າອັນເພິ່ນຈະໄດ້ບຸນເພັງເດ້ ເຈົ້າຊິໄປບໍ່? ຮະ ເປັນຫຍັງ? ເພິ່ນວ່າໃຫ້ບຸນເພັງມາຢູ່ນຳເດີ ເພິ່ນວ່າ ໄປໄທພຸ້ນ. ສາວລອຍ ສາວລອຍຊິໃຫ້ຢູ່ບໍ່? ຮະ ໃຫ້ຢູ່ບໍ່? ເພິ່ນຈະໄດ້ ບໍ່ ເພິ່ນຈະໄດ້ບຸນເພັງ ເອົ້າ ເພິ່ນຊິມາເອົາ. ບຸນເພັງໄດ້ຊິໄປຢູ່ບໍ່? ບໍ່ໄປ. ເປັນຫຍັງຄືບໍ່ໄປ? ຄິດຮອດແມ່ບໍ່? ຫຶ? ເພິ່ນກໍຄິດຮອດກັນແລ້ວ ໄປພີ່ນ້ອງເອີຍ ຍັງນ້ອຍຢູ່. ມື້ນີ້ເອື້ອຍພອນວິໄລຍ່າງໄປເມືອງຊົນໄດ໋ມື້ນີ້. ເອື້ອຍພອນ ເອີ ບໍ່ຮູ້ວ່າລາວຊິຍ່າງມາແວ່ເຈົ້າບໍ່ ຫຼືວ່າແນວໃດນະມື້ນີ້. ເຫັນບໍ່? ຈັກລາວກະ ຮອດເຮືອນແລ້ວບໍ່? ບ່າວສະໂລວ່າລາວຍ່າງໄປເມືອງຊົນ. ຍ່າງໄປເມືອງຊົນ. ເອີ ແຕ່ບໍ່ຮູ້ວ່າຊິຍ່າງມາພີ້ບໍ່ ຫຼືຍ່າງໄປໃສ. ໄປຜູ້ດຽວ. ໄປກັບຜູ້ເດີ ໝໍອັນນ່າ ມີແມ່ນໝໍຂາວດອກ ຜູ້ໜຶ່ງນະ. ແປ້ງ. ເອີ ແປ້ງ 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 ເອີ. ໄປຫຍັງ? ໄປ ເມືອງ ເພິ່ນວ່າເພິ່ນມີວຽກວ່າຊັ້ນ ຈັກເພິ່ນໄປກັບໃຜ ໄປຜູ້ດຽວ ເອີ ໄປກັບໝໍແປ້ງຫັ້ນລະ ລູກຊາຍເພິ່ນ. ມີວຽກຫຍັງ? ຈັກ ເຂົາວ່າໄປເມືອງຊົນວ່າຊັ້ນ ເຮົາໄປຫັ້ນລະມີເຫັນເພິ່ນມື້ນີ້ ເດີ ເພິ່ນຊິມາເອົາເດີ ບຸນເພັງເດີ ຢ່າເຮັດຕິ ຕີນ້ອງ ບໍ່ແພງນ້ອງເລີຍ ເພິ່ນຊິມາເອົາເດີ ແພງຢູ່ນ້ອງ ເອົາເກັບໄວ້ ເກັບໄວ້ ເອົາພາມານຳນ້ອງໄວ້ ຫັ້ນແຫຼະ ເອົາໄປໄວ້ພຸ້ນ ຈັກໜ້ອຍແມ່ເຈົ້າຢາກກະ ເຈົ້າກໍບີບໃຫ້ແມ່ ໃຫ້ເອື້ອຍໄວ້ ໃຫ້ເອື້ອຍໄວ້ ດຽວໃຫ້ມັນຫຼິ້ນກ່ອນ ໃຫ້ຫຼິ້ນກ່ອນຊະ ດຽວມັນໄຫ້ ໃຫ້ບ່າວດູ ໃຫ້ບ່າວດູ ເຫັນບໍ່ ນີ້ໆ ບໍ່ ມີຍາດ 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 ປະ ປະ ໃຫ້ນ້ອງ ຈັກໜ້ອຍນ້ອງໄຫ້ເດ້ຫະ ເອີ ເອົາ ເອົາ ຫຼິ້ນ ຫຼິ້ນໝົດ ກະຕຸກບັກໃຫຍ່ໂລດບາດນີ້ ເອີ ເອີ ເອົາ ຫຼິ້ນໝົດເລີຍ ຊື້ ຊື້ເອົາບໍ່ນີ້ ຕຸກເທົ່າໃດ? 10 ພັນ. ລາວເຄີຍກັດຂ້ອຍມື້ເຊົ້ານີ້. ອໍ ເພິ່ນເລີກກັດ ນ້ອງກັດ ເອີ ເປັນເອື້ອຍກໍໃຫ້ນ້ອງກັດແນ່ນັ້ນແຫຼ້ວ ຫຶ ບາດເລີຍບໍ່? ເອີ ແມ່ນມັນຄັນແຫ້ວໄໝຈັກ ກຳລັງຄັນແຫ້ວ ກັດ ກັດຫານີ້ ກັດຫານີ້ ກັດເລີຍ ກັດດັງກໍກັດ ເອີ ລະວັງເດີ ດັງມັນມັກກັດເດ້ ກັບຫູນີ້ ເດັກນ້ອຍມັກກັດເດ້ ລະວັງເຈົ້າ. ສອງໂຕແລ້ວ ສອງໂຕ ສອງບ່ອນ. ສະບາຍດີ. ມ່ວນບໍ່ ຫຼິ້ນຜູ້ດຽວນະ ມ່ວນບໍ່? ມາ ບ່າວຂໍແດ່ ບ່າວຂໍແດ່ກະຕຸກນະ ມາ. ພໍ່ໃຫຍ່ເກິ່ງເພິ່ນໄປກິນເຂົ້າພຸ້ນບໍ່? ແມ່ນ. ອໍ ຊິໄປໃສບັດນີ້? ຍົກເອົາໜ້ອຍລະ ໄຂກ່ອນ. ຢ່າເປາະໄປໃສບັດນີ້? ຮະ? ໄປຫາເອື້ອຍດຳ. ໄປຊື້ໝີ່. ຊື້ໃສ? ເຮັດແນວໃດໄປ? ໄປຫາພໍ່ຂ້ອຍນີ້ບໍ່ຢ້ານດອກ. ຢ່າມາຢ້ານດອກ ເຂົາຊິຈັບເຮົາຢູ່ກາງທາງ ມີລົດຕູ້ຢູ່ຫັ້ນ ຈອດຢູ່ເຮືອນຈັນຊິງຫັ້ນ. ລົດຕູ້ດຳຈັກແຫຼະ ຈັກເຂົາມາຫຍັງແຫຼະ ບໍ່ຈັກ ຖາມເຂົາກໍບໍ່ປາກ ຜູ້ຊາຍສີ່ຫ້າຄົນ. ເອີ ໄປເບິ່ງແດ່ ໄປເບິ່ງແດ່ ໄປເດີ ໄປເດີ ໄປເບິ່ງແດ່ ໄປເບິ່ງແດ່. ເອີ ກີ້ໜຶ່ງນີ້ ເຂົາຢູ່ນີ້ ໄປເດີ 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 ນ້ອງບຸນມີເນາະ. ຢູ່ກັບບຸນມີກໍໄດ້ ຄັນເຈົ້າບໍ່ຢູ່ນຳກໍໄດ້ ບຸນມີຢູ່ນຳກໍໄດ້ ນ້ອງບຸນມີເນາະ. ບຸນມີນຸ່ງເສື້ອແຂນຍາວເດ້ພີ່ນ້ອງ ເບິ່ງດູນີ້ ແມ່ເພິ່ນຈັດເຕັມໃຫ້ເພິ່ນເລີຍ ບໍ່ໜາວດອກເພິ່ນວ່າ. ໜາວບໍ່ບຸນມີ? ໜາວບໍ່? ຫຶ? ມີປ້າມີອໍ ມີບ້ານເມືອງຕິອັນນີ້. ໂອ້ຍ ຫຼິ້ນຜູ້ດຽວກໍຫຼິ້ນບາດນີ້. ເອົ້າ ເອົ້າ ໄປແລ້ວ ໄປແລ້ວ ຄານກໍດ້ອງກໍດ້ອມຫາແມ່ແລ້ວ. ຢາໄດ້ກິນຢູ່ບໍ່ຕອນເພນ? ເພິ່ນກິນແລ້ວໄດ໋ ພີ່ນ້ອງເອີຍ. ກິນຢາໄປນັ້ນມັນຫາກຄ່ອຍເຊົາໄປດອກເນາະ ພໍ່ແມ່ພີ່ນ້ອງເນາະ. ຄັນວ່າຍັງເຈັບຢູ່ກໍຄືວ່າຫັ້ນແຫຼະ ເອົາອັນນັ້ນຫົ່ມຄືເຈົ້າເຮັດນັ້ນແຫຼະ ມັນຈັ່ງລົດຄວາມເຈັບເນາະ. ໂອ້ ວ່າມັນເຈັບບໍ່ໄດ້ຍາກເນາະ ເປັນເອົາບາດດຽວໂລດ. ເປັນພະນານດີ ກະພົງກະເພາະອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງເອີຍເນາະ. ກະເພາະກໍກະເພາະເສັ້ນ ກະເພາະເອັນອີກ ຫຼາຍຢ່າງຫຼາຍອັນ. ໄປກວດແລ້ວເພິ່ນວ່າເປັນກະເພາະ ໄປກວດແລ້ວເປັນກະເພາະ ພໍ່ແມ່ພີ່ນ້ອງ. ຍາກໄດ໋ເປັນກະເພາະນີ້ ນານດີຂອງມັນນີ້. ຄັນດີແລ້ວກໍແລ້ວດອກ ດີແລ້ວກໍຢູ່ສະບາຍ. ເຮີ້ຍ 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 ເຮີ້ຍ. ເຮີ້ຍ ເຮີ້ຍ ເອີ ໂຢ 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 ຕົກໃຈເດ້ ຕົກໃຈເດ້. ຢ່າຮ້າຍແທ້ ບຸນມີ ເຈົ້າຄືຢ່າຮ້າຍແທ້. ຂໍມາ ບ່າວຂໍ. ປົບ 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 ປົບໄປຫາແມ່. ເອີ ສາວແດງກໍວ່າຈະມາຢ້ຽມເຈົ້າຢູ່ ວ່າຊັ້ນ ຈະມາຈອບເຈົ້າຢູ່ ແຕ່ບໍ່ມີລົດບໍ່ມີລາງມາ ກໍເລີຍບໍ່ໄດ້ມາ. ນະ ລົດພວງເດີ. ລົດແລ້ວ ລົດບໍ່ ລົດຈັກເລີຍ ລົດຖີບນະບໍ່? ຂີ່ລົດຖີບນະບໍ່? ເພື່ອຊິຮອດ. ໂອ້ ບຸນມີ ບຸນເພັງໄປເດ້ເນາະ ເພິ່ນໄປຫຼິ້ນຢູ່ໃສເດ້? ໄປຫຼິ້ນຢູ່ເຮືອນອ້າຍດຳພຸ້ນບໍ່? ແມ່ນ. ເອີ ເອົາ ເອົາ ເປັນແລ້ວບັດນີ້ ໄຫ້ບໍ່? ເອີຍ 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 ຢ່ານອນ ມີຈັກນອນແລ້ວບໍ່ນີ້ຮະ? ມັນຕື່ນແລ້ວນອນ. ເອີ ເອົາ ເພິ່ນຫາເບິ່ງ ມາພີ້ມາ ມາພີ້ມາ ມາພີ້ ມາບ່າວມາ ເຮັດ ມີຢູ່ເດີ. ໂອ້ ເອີ ແມ່ນຈະນອນນີ້ລະແມ່ນຈັງ. ກິນນົມຕິສາວລອຍ ໃຫ້ເພິ່ນກິນນົມເດ້ນີ້ ເພິ່ນຈະກິນນົມ. ເອົາ ເອົາ ໃຫ້ເພິ່ນກິນນົມເດ້ ພໍ່ແມ່ພີ່ນ້ອງເອີຍ. ເອົາ ກິນນ້ຳ ພຸ້ນ ກິນນ້ຳສ່ຳຜູ້ໃຫຍ່ ເອືອກໆ. ເອົາ ເອົາ ຄ່ອຍໆເດີ ຢ່າສະໝັກເດີ. ແນມເບິ່ງໜ້າແມ່ອີກ ໂອ້ຍ ແມ່ເອົາໃຫ້ກິນຫຼາຍໂພດແທ້ເພິ່ນວ່າ. ອີ່ມແລ້ວ ຍິ້ມໄດ້ບັດນີ້ ເອີຍ ຢາກກິນນ້ຳກໍມີບໍ່? ຢາກກິນນ້ຳວ່າແນວນີ້ດອກວ່າ. ອາບນ້ຳແລ້ວເດີບັດນີ້ເດີ. ໂອ້ໂຍ ເຮີ້ຍ ນັ້ນ ເຮີ້ຍ ຢ່າກິນຫຼາຍນ້ຳຫາ ຊິຕຸ້ຍຫາ. ເອົ້າ ເຮົາຊິກິນຫຼາຍວ່າ ເອົ້າ ອີ່ມແລ້ວບໍ່? ອີ່ມບໍ່ບຸນມີ? ເຮັດບາດນີ້ ເຮັດບາດນີ້ ເຮັດບາດນີ້. ເຈົ້າປ້ອນເພິ່ນແລ້ວເຂົ້າ. ເອົາ ຕິດຕາມເບິ່ງ EP ຕໍ່ໄປ ພໍ່ແມ່ພີ່ນ້ອງ. ວ້າວ ໝົດແລ້ວ ໝົດແລ້ວ. ດຽວເພິ່ນສາວລອຍປ້ອນເຂົ້າ ບໍ່ບາງຊິຖ່າຍໃຫ້ເບິ່ງທຸກຄົນ. ເພິ່ນປ້ອນເຂົ້າກັບລູກເພິ່ນອີ່ຫຍັງເດ້ ຊິປ້ອນລູກເພິ່ນເນາະ. ຕິດຕາມເບິ່ງເດີພີ່ນ້ອງເດີ.